ພວກເຈົ້າເຄີຍຍິນບໍ່ຄຳວ່າ ການຮຽນເປັນຫຼັກ, ຄວາມຮັກເປັນກຳລັງໃຈ? ໂຕນີ້ນີ້ອາຈານຄິດວ່າຖືກໃດ໋ ຄຳຄົມໂຕນີ້ນະ. ຕອນທີ່ອາຈານເລີ່ມຮຽນພາສາອັງກິດໃໝ່ໆເນາະ, ໂອ້ ຕອນນັ້ນນີ້ອາຈານບໍ່ເຄີຍມີຄວາມຮັກເດ້ ແບບຄວາມຮັກແບບຜູ້ບ່າວຜູ້ສາວຫັ້ນນະ ແຕ່ຄວາມຮັກຈາກຄອບຄົວ ຈາກພໍ່ແມ່ກໍມີຢູ່ແລ້ວເນາະ. ເວົ້າເລື່ອງຜູ້ບ່າວຜູ້ສາວວ່າຊັ້ນຊະ, ຕອນນັ້ນນັ້ນເຮົາຮູ້ສຶກແບບວ່າ ອີ່ຫຍັງກໍແບບເຫງົາຫງອຍ, ຮຽນກະບໍ່ເຂົ້າເນື້ອເຂົ້າໃຈນະ ບໍ່ເຂົ້າໃຈ, ຮຽນມາຫຼາຍມື້ ຮຽນໄປຮຽນມາກໍລືມ, ມັນຈະເປັນຈັ່ງຊັ້ນໃດ໋. ແລ້ວບາດນີ້ບັງເອີນມາເຈີຄວາມຮັກ, ເມື່ອເວລາທີ່ວ່າຄວາມຮັກເຂົ້າມາໃນໂຕແລ້ວ ໂອ້ ການຮຽນນີ້ໂຄດເຂົ້າໃຈ ໂຄດງ່າຍ, ຮຽນໄດ້ໄວ, ຮຽນເຂົ້າໃຈໄວ, ຮຽນພັດທະນາໄດ້ຫຼາຍສິ່ງຫຼາຍຢ່າງເລີຍ, ຢາກຮຽນຮູ້ຫຼາກຫຼາຍຢ່າງເລີຍນະ. ມັນເປັນແບບນີ້ອີ່ຫຼີເວີຍທຸກຄົນເອີຍ. ສະນັ້ນແລ້ວທຸກຄົນ ຮີບຫາຄວາມຮັກໃຫ້ມັນໄດ້ໄວໆເດີ, ເພາະວ່າຄວາມຮັກແຫຼະຈະເປັນຕົວຊ່ວຍໃນການຮຽນຮູ້ຂອງເຮົາ, ຈະຊ່ວຍໃຫ້ເຈົ້າຮຽນພາສາອັງກິດໄດ້ເກັ່ງໆໄວໆເດີ. ອັນນີ້ຄວາມຈິງ, ອາຈານເວົ້າຈິງໆເລີຍນະ. ຕອນທີ່ອາຈານຮຽນພາສາອັງກິດໃໝ່ນີ້ບໍ່ໄດ້ເລີຍເດ້, ບາດອາຈານມີຄວາມຮັກນີ້ ໂອ້ຍ ເປັນອາຈານໄດ້ເລີຍນີ້. ໂອ້ ຊັ້ນແລ້ວພວກເຈົ້າຕ້ອງເຊື່ອຂ້ອຍເດີ.